小朋友们大家好，今天小燕老师和大丹老师 ສະບາຍດີພວກຫຼານ, ມື້ນີ້ສາວຄູສາວເຢຍ ແລະ ສາວຄູນີນີ 今天又来教大家一些简单的中文句子。你喜欢吃什么？ ຈະມາສອນພວກຫຼານຮຽນແຕ່ງປະໂຫຍກພາສາຈີນແບບງ່າຍໆ ໃນຫົວຂໍ້ທີ່ວ່າ ເຈົ້າມັກກິນຫຍັງ? 你喜欢吃什么？ ເຈົ້າມັກກິນຫຍັງ? 苹果。 ໝາກແອັບເປິ້ນ. 我喜欢吃苹果。 ຂ້ອຍມັກກິນໝາກແອັບເປິ້ນ. 香蕉。 ໝາກກ້ວຍ. 我喜欢吃香蕉。 ຂ້ອຍມັກກິນໝາກກ້ວຍ. 芒果。 ໝາກມ່ວງ. 我喜欢吃芒果。 ຂ້ອຍມັກກິນໝາກມ່ວງ. 橘子。 ໝາກກ້ຽງ. 我喜欢吃橘子。 ຂ້ອຍມັກກິນໝາກກ້ຽງ. 草莓。 ໝາກສະຕໍເບີຣີ. 我喜欢吃草莓。 ຂ້ອຍມັກກິນໝາກສະຕໍເບີຣີ. 葡萄。 ໝາກອະງຸ່ນ. 我喜欢吃葡萄。 ຂ້ອຍມັກກິນໝາກອະງຸ່ນ. 西瓜。 ໝາກແຕງໂມ. 我喜欢吃西瓜。 ຂ້ອຍມັກກິນໝາກແຕງໂມ. 菠萝。 ໝາກນັດ. 我喜欢吃菠萝。 ຂ້ອຍມັກກິນໝາກນັດ. 木瓜。 ໝາກຫຸ່ງ. 我喜欢吃木瓜。 ຂ້ອຍມັກກິນໝາກຫຸ່ງ. 火龙果。 ໝາກມັງກອນ. 我喜欢吃火龙果。 ຂ້ອຍມັກກິນໝາກມັງກອນ. 好啦，今天的汉语分享又结束了，希望大家以后也继续跟我们学习汉语。再见。 ມື້ນີ້ບົດຮຽນຂອງພວກເຮົາກໍໄດ້ຈົບລົງໄປແລ້ວ. ພວກຫຼານສາມາດຕິດຕາມສາວຄູສາວເຢຍ ແລະ ສາວຄູຕຸນີໃນຄລິບຕໍ່ໄປ. ມື້ນີ້ສາວຄູຂໍຕົວລາໄປກ່ອນ. ບາຍບາຍ.